ສາວຜູ້ສາວພີ່ນ້ອງ ໃສ່ເບິດສາວບັນດູກຄືບໍ່ເຫັນ ມີແຕ່ຄົນງາມໆ ເອົາເນາະ ເຮົາກໍປັດເລີຍລະ ກໍປັດໃສ່. ທັກທາຍສະບາຍດີພີ່ນ້ອງ ມາພໍ້ກັບບ່າວແນມຄືເກົ່າ ທາງຊ່ອງແນມກະຕັງແຊນແນວ. ສຳລັບຄລິບນີ້ກໍຊິພາພີ່ນ້ອງໄປເບິ່ງບັນຍາກາດຂອງງານປະເພນີຂອງຊາວເຜົ່ານະ ເຊິ່ງເປັນງານບ່າວແນມເອງນະ ເປັນຊົນເຜົ່າກະຕ່າງພີ່ນ້ອງ ງານຂອງຊາວເຜົ່າສາສະໜາຜີພີ່ນ້ອງເອີຍ. ໄປເບິ່ງບັນຍາກາດ ເປັນມື້ແລກ ມື້ເລີ່ມງານເລີຍນະພີ່ນ້ອງ ອາດຈະໄດ້ເຂົ້າປ່ານະ ເຂົ້າໄປຂຸດຂຸມຝັງສົບຜີນະ. ແຕ່ວ່າມື້ອື່ນແມ່ນມື້ທີ່ເຮົາຕ້ອງໄປເອົາກະດູກ ຂຸດເອົາກະດູກຂອງພໍ່ ແລະ ນ້ອງຊາຍທີ່ເສຍໄປນະ. ແຕ່ວ່າຫຼັງຈາກທີ່ເຮົາຂຸດກະດູກແລ້ວ ເອົາເມືອທຳພິທີທາງສາສະໜາຢູ່ໃນບ້ານແລ້ວ ກະກັບຄືນໄປຝັງຢູ່ໝ່ອງທີ່ເຮົາຈະຂຸດໃນມື້ນີ້ນະ. ເອົາ ໄປເບິ່ງບັນຍາກາດນຳກັນເລີຍພີ່ນ້ອງ. ບັນຍາກາດການລຽນແຖວຂອງກອງກຳລັງພາຍໃນບ້ານ ແລະ ກະແຂກທີ່ມາຮ່ວມງານນະ ກະຄືບ້ານວັງເປາະນະພີ່ນ້ອງ ບ້ານພູເຊັນຫັ້ນແຫຼະ ບ້ານໄຮແຈ້ງ ທີ່ເພິ່ນມາຮ່ວມງານ ກະເປັນປົກກະຕິຂອງບ້ານນະ. ຖ້າມີງານເຮົາກໍຈະເຊີນເຂົາມາຮ່ວມມາຊ່ວຍວຽກນຳ ແຕ່ວ່າຖ້າທາງບ້ານເຂົາມີງານ ພວກເຮົາກໍຈະເຊີນ. ຄົນຫຼໍ່ ຄົນຫຼໍ່. ໂອ້ ຫົວໜ້າເພິ່ນເຄັ່ງຄັດຂະໜາດໃດ ຕັ້ງແຕ່ສະໄໝສົງຄາມ ເພິ່ນຄຸມງານ. ອັນນີ້ແມ່ນນາຍບ້ານ ບ້ານວັງເປາະນະພີ່ນ້ອງນະ ທີ່ທາງບ້ານເພິ່ນເຊີນມາຮ່ວມງານ ແກ່ຮີດແກ່ຄອງ ຕາມປະເພນີຂອງ ນີ້ຄືຄວາມສາມັກຄີຂອງລະຫວ່າງສອງບ້ານນະ ທີ່ຜູກສຳພັນຕັ້ງແຕ່ສະໄໝກ່ອນ ຕັ້ງແຕ່ສະໄໝປູ່ຍ່າຕາຍາຍນະ. ການມາພົວພັນວຽກງານ ແລະ ເປັນການຮັດແໜ້ນຄວາມສາມັກຄີປອງດອງລະຫວ່າງບ້ານທັງສອງບ້ານນະ ທີ່ຊ່ວຍເຫຼືອເຊິ່ງກັນແລະກັນໃນຍາມທຸກຍາກລຳບາກ. ອັນນີ້ກໍຖືວ່າຂໍຊົມເຊີຍນ້ຳຈິດນ້ຳໃຈຂອງສອງບ້ານທີ່ຜູກສຳພັນກັນ ບໍ່ປະບໍ່ຖິ້ມກັນ ຕະຫຼອດຮອດວັນນີ້ນະ. ນັບແຕ່ໜ້າວຽກໜຶ່ງ ໜ້າວຽກສອງ ມອບກັນອາຈານກ່ອນ ໜ້າວຽກໜຶ່ງແມ່ນໂຕປີ ບໍ່ໂຕຍມາໃນກຸ່ມລຸມ ລອງມາໄປ ມາໄປ ໂຈດອກ ວຽກທີໜຶ່ງມອບ ວຽກທີສອງແມ່ນຊະວາ ໂຈຕາພາບ ຫຼາຍກະນຳອອກ ບອກລັນກະນາຍຈາຍຢູ່ຫ້ອງເຕັມ ໂອ້ຍ ເອງເດັ່ນທ້າວດາວກະມັງຊະວາ ໄອ້ພັກພອນ ລະເຕະໃຫ້ແວະການໄປໜ້ອຍ. ເອົາກະຈັກລະ ກະຈັກຢູ່ລື. ສາວ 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 ໃສ່ເບິດສາວບັນດູກຄືບໍ່ເຫັນ ມີແຕ່ຄົນງາມໆ ເອົາເນາະ ເຮົາກໍປັດເລີຍລະ ກໍປັດໃສ່. ຕອນນີ້ກໍທາງກອງກຳລັງຂອງສອງບ້ານນະ ໄດ້ອອກປ່າ ອອກໄປຂຸດຂຸມ ແລ້ວກໍຕັດໄມ້ເຮັດທີ່ພັກຂອງແຂກທີ່ມາຮ່ວມງານ ກໍຄືບ້ານທີ່ມາຊ່ວຍວຽກນີ້ນະ ບ້ານໃກ້ ຄືບ່ອນນັ້ນໄດ້ກ່າວ ບ້ານວັງເກາະນັ້ນແຫຼະພີ່ນ້ອງ. ບ່າວແນມໄດ້ຖືພາມານຳ ທີ່ສະບາຍໃນການຖາງ ເຮັດທາງ ເພາະປ່າມັນອາດຈະຮົກແດ່ນະພີ່ນ້ອງນະ. ພວກເຮົາໄດ້ທຳການຍ່າງດ້ວຍໄລຍະທາງປະມານ 2 ກິໂລນະ ຈາກບ້ານໄປຫາປ່າຊ້າ ຖືວ່າໄກເຕີບນະພີ່ນ້ອງນະ. ຕອນນີ້ກຳລັງຍ່າງໄປກັບທີມງານນ້ອງຊາຍ ແລ້ວກະຫຼາຍໆຄົນທີ່ມາ. ເອົາ ຕອນນີ້ເຮົາກໍມາຮອດປ່າຊ້າເປັນທີ່ຮຽບຮ້ອຍແລ້ວນະ. ຕອນນີ້ນ້ອງຊາຍເພິ່ນຖາງ ຍັງບໍ່ໄດ້ເລີຍ ເປັນຕາກ້ອງເດ້ນີ້ ບໍ່ມີໃຜເປັນຕາກ້ອງໃຫ້ ໃຫ້ພວກນ້ອງຊາຍເຮັດນະ. ອັນນີ້ເຂົາເປັນຕາກ້ອງນະ ມື້ນີ້ນະ ວ່າເປັນມື້ເລີ່ມຕົ້ນຂອງງານອອກປ່ານະ ຂຸດຂຸມ ເພື່ອທີ່ຈະຝັງບ່ອນໃໝ່ນະ ຍ້າຍບ່ອນ ຍ້າຍບ່ອນຝັງນະ ມາຍ້າຍບ່ອນລຸ່ມອີກນະພີ່ນ້ອງ. ຕອນນັ້ນແມ່ນຢູ່ເທິງພຸ້ນນະ ແຕ່ວ່າຍ້າຍລົງ ມັນໃກ້ເຂດການອັນນັ້ນ ບ່ອນຜົນລະປູກຂອງຊາວບ້ານນະ. ຕອນນີ້ເຮົາກໍຍ້າຍຢູ່ທີ່ແຄມຫ້ວຍຕົວນີ້ ມັນກໍໃກ້ໃນບ່ອນເຮັດອັນນັ້ນ ປູກຝັງຂອງຊາວບ້ານ. ຫົວໜ້າກຸ່ມງານເດ້ນີ້ ຫົວໜ້າໃຫຍ່ ເອົາ ຫຼັງຈາກທີ່ວ່າເຮົາຂຸດຂຸມເປັນທີ່ຮຽບຮ້ອຍແລ້ວນະພີ່ນ້ອງນະ ຕອນນີ້ເຮົາກໍຕ້ອງໄດ້ລຽນຂີ້ຫີນແບບນີ້ແຫຼະ ລຽນໃສ່ລາຍແບບນີ້ ແລ້ວກໍຖືວ່າເສັດສິ້ນແລ້ວນະ ຫົດນ້ຳເພື່ອໃຫ້ດິນມັນອັນນັ້ນຈັບນະ ເພື່ອດິນໃຫ້ມັນໜຽວຕິດກັນຊີ້ນະ. ແລ້ວຕອນນີ້ທາງອ້າວເພິ່ນກໍໄດ້ອ້ອມຮອບນະ ໂດຍການເອົາໄກ່ອ້ອມຮອບຂຸມ ແລ້ວກໍເມືອນະພີ່ນ້ອງ ກັບບ້ານແລ້ວເປັນທີ່ຮຽບຮ້ອຍ ການຂຸດຂຸມນະ. ຕອນນີ້ກໍໄດ້ກຽມທີ່ພັກພີ່ນ້ອງນະ. ທາງແຂກເພິ່ນໄດ້ເຮັດທີ່ພັກເພື່ອພັກໄວ້ປະມານ 2 ມື້ນະພີ່ນ້ອງນະ. ຕອນນີ້ກໍເຮັດຮຽບຮ້ອຍແລ້ວ ກໍຄືທີ່ເຫັນນະ ທີ່ພັກກໍປະມານນັ້ນແຫຼະ ມຸງດ້ວຍຜ້າບັນ ເປັນມື້ທຳອິດ ຄືນ 2 ມື້ ເຂົ້າປ່າ ເຂົ້າໄປເອົາກະດູກນະ ເຂົ້າໄປສົ່ງສະການໄປຝັງບ່ອນທີ່ເຮົາຂຸດແລ້ວນະພີ່ນ້ອງນະ. ງານນີ້ເລີ່ມປະມານນີ້.